ໜູນ້ອຍມະຫັດສະຈັນ ນ້ອງທິດາລາວ ພີ່ນ້ອງເອີຍ. ໂອ້ ຊ່ວງນີ້ພີ່ນ້ອງເອີຍເນາະ ດີໃຈນຳນ້ອງພີ່ນ້ອງເອີຍ. ງານເຂົ້າເລື້ອຍໆ ພີ່ນ້ອງເອີຍ ໄດ້ຂຶ້ນເວທີໃຫຍ່ເນາະ ພີ່ນ້ອງເນາະ ໄດ້ຮັບການສະໜັບສະໜູນຈາກຜູ້ຫຼັກຜູ້ໃຫຍ່ໃນຝັ່ງໄທ ພີ່ນ້ອງເອີຍ ຂຶ້ນເວທີໃຫຍ່ຫຼາຍບ່ອນຫຼາຍທີ່ເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ເຫັນນ້ອງມີການມີງານເອີຍ ໄດ້ຂຶ້ນເວທີ ໄດ້ໄປຮ້ອງໄປລຳ ໄດ້ໄປໂຊຄວາມສາມາດໃຫ້ພໍ່ແມ່ພີ່ນ້ອງຝັ່ງໄທເພິ່ນຮັບຮູ້ ໃຫ້ເພິ່ນເຫັນຄວາມສາມາດເນາະ ພີ່ນ້ອງເນາະ. ເອີຍ ນັບມື້ເນາະ ພີ່ນ້ອງເນາະ ຊິໄດ້ມີຊື່ມີສຽງໂດ່ງດັງໄປເລື້ອຍໆແຫຼະ ນ້ອງທິດາລາວເຮົາ ພີ່ນ້ອງເອີຍ. ກໍຂອບຄຸນພໍ່ແມ່ພີ່ນ້ອງສອງຝັ່ງໄທລາວ ພີ່ນ້ອງເອີຍ ທີ່ຊຸກຍູ້ເນາະ ຜັກດັນນ້ອງ ພີ່ນ້ອງເອີຍ. ຄັນບໍ່ແມ່ນພໍ່ແມ່ພີ່ນ້ອງຝັ່ງໄທເນາະ ສະໜັບສະໜູນນ້ອງ ໂອ້ຍ ຄົງຊິບໍ່ໄດ້ໄປໄກ ກໍຕ້ອງຜູ້ຫຼັກໆເລີຍເນາະ ພີ່ນ້ອງເນາະ. ອັນພໍ່ບຸນທຳເນາະ ທາງບ່າວພູເນາະ ພີ່ນ້ອງເນາະ ບ່າວພູ ສີວິໄລເນາະ ພີ່ນ້ອງເນາະ ທີ່ເພິ່ນຮັບນ້ອງໄປດູແລເນາະ ເປັນພໍ່ບຸນທຳເນາະ ພີ່ນ້ອງເນາະ. ຕ້ອງໃຫ້ເຄຣດິດຂອງອັນບ່າວພູເລີຍ ພີ່ນ້ອງເອີຍ ທີ່ເພິ່ນຊັບພອດ ຜັກດັນ ແລະກໍເປັນຕົວຢ່າງໃຫ້ນ້ອງ ແລະກໍສອນນ້ອງເນາະ ພີ່ນ້ອງເນາະ. ໂອ້ ດີຫຼາຍ ພີ່ນ້ອງເອີຍ. ຢາກໃຫ້ຜູ້ຫຼັກຜູ້ໃຫຍ່ແບບນີ້ຫຼາຍໆເດ້ ພີ່ນ້ອງເອີຍ ມາຊຸກຍູ້ຄົນລາວ ເດັກນ້ອຍລາວທີ່ມີຄວາມສາມາດນີ້ຍັງອີກຫຼາຍ ພີ່ນ້ອງເອີຍ. ເພາະວ່າຢູ່ລາວເຮົາຈະສະແດງຄວາມສາມາດອອກມາໃຫ້ແລ້ວ ໃຫ້ພໍ່ແມ່ພີ່ນ້ອງສະໜັບສະໜູນນີ້ຍາກເດ້ ພີ່ນ້ອງເອີຍ. ເພາະວ່າບາງຄົນເນາະ ມີຄວາມສາມາດ ແຕ່ວ່າຍັງບໍ່ມີປະສົບການ ຫຼືວ່າຍັງບໍ່ມີຄວາມຮູ້ຫຼາຍໆດ້ານເນາະ ທີ່ຈະໄປເບັ່ງໄປບານໄດ້ຫັ້ນນະ ພີ່ນ້ອງເອີຍ. ຍັງບໍ່ມີ ຈັ່ງໃດເຂົາເອີ້ນ ຍັງບໍ່ມີແບບຜູ້ຫຼັກຜູ້ໃຫຍ່ມາຊຸກມາຍູ້ ດຶງເຂົ້າໄປໃນຈຸດທີ່ເຂົາເຈົ້າຈະເປັນເງິນເປັນຄຳໄດ້ນະ ຈະສົ່ງເສີມໄດ້ຫັ້ນນະ ພີ່ນ້ອງ. ນີ້ມັນຂາດໃນແບບນີ້ ພີ່ນ້ອງ ເພາະວ່າບ້ານເຮົາຍັງໄປຍັງບໍ່ທັນຮອດທາງພຸ້ນນະ ພີ່ນ້ອງ. ຍັງໄປ ຊິປຽບທຽບວ່າ ເອີຍ ປະເທດໄທໄປໄກກວ່າກໍແມ່ນ ພີ່ນ້ອງ ເວົ້າຈັ່ງຊີ້ຊະເນາະ. ແຕ່ວ່າພໍ່ແມ່ພີ່ນ້ອງທາງໄທເພິ່ນກໍບໍ່ເຄີຍຖິ້ມເຄີຍປະເຮົາເນາະ ເພິ່ນເບິ່ງແຍງຊຸມເຮົາຕະຫຼອດ ຄືແນວນີ້ແຫຼະ. ອັນລູກຫຼານພໍ່ແມ່ພີ່ນ້ອງທາງຝັ່ງລາວ ເຫັນບໍ່ ໄປເດັ່ນໄປດັງຢູ່ຝັ່ງໄທ ເພິ່ນກໍສະໜັບສະໜູນໃຫ້ກຳລັງໃຈເນາະ. ຂຶ້ນເວທີແຕ່ລະເວທີ ໂອ້ຍ ພວງມາໄລເຕັມຄໍເດ້ ພີ່ນ້ອງເອີຍນະ. ໄດ້ຕິດຕາມເບິ່ງເດີ ພີ່ນ້ອງເດີ. ຖ້າຫຼັກໆເລີຍເນາະ ອັບເດດອັນຄລິບຂອງນ້ອງກໍຄືຊ່ອງອັນບ່າວພູນັ້ນແຫຼະ ພີ່ນ້ອງ ພູ ສີວິໄລເນາະ ປະມານນີ້ແຫຼະ ຖ້າວ່າບ່າວກ້ອງອ່ານບໍ່ຜິດເນາະ ພີ່ນ້ອງເນາະ. ຊື່ຂອງເພິ່ນເດີ ພີ່ນ້ອງເດີ ເຂົ້າໄປສະໜັບສະໜູນ ກົດຕິດຕາມໃຫ້ກຳລັງໃຈນ້ອງເດີ ພີ່ນ້ອງເດີ. ນ້ອງທິດາລາວເນາະ ເພາະວ່າ FC ຂອງນ້ອງກໍບໍ່ແມ່ນໜ້ອຍເດ້ ພີ່ນ້ອງເອີຍ ທັງຝັ່ງໄທຝັ່ງລາວເນາະ. ຝັ່ງລາວເຮົາກໍ ໂອ້ຍ ບໍ່ແມ່ນໜ້ອຍ ພີ່ນ້ອງ ຝັ່ງໄທບັດແຮ່ງຫຼາຍບັດຕອນນີ້ ເພາະວ່າຄົນໄທເພິ່ນມັກເດັກນ້ອຍມີຄວາມສາມາດ ເດັກນ້ອຍອັນວິທະຍາໄສດີ ແລະກະການເວົ້າການຈາດີຕໍ່ຜູ້ຫຼັກຜູ້ໃຫຍ່ ຕໍ່ແຟນເພງຂອງນ້ອງເນາະ ພີ່ນ້ອງເນາະ. ນະ ຄົນໄທເພິ່ນເບິ່ງຄົນອອກແຫຼະ ພີ່ນ້ອງເອີຍ ຄົນດີບໍ່ດີເພິ່ນຕັດສິນອອກ. ນ້ອງນີ້ເປັນເດັກດີ ເປັນເດັກທີ່ມີຄວາມສາມາດ ເປັນເດັກທີ່ກະຕັນຍູເນາະ ທີ່ຮູ້ຈັກຄວາມ ເວົ້າແລ້ວກໍໄດ້ເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ຄົນດີຜູ້ໃດຊິບໍ່ຢາກຊຸກຍູ້ ຜູ້ໃດຈະບໍ່ຢາກສົ່ງເສີມແຫຼະເນາະ ພີ່ນ້ອງເນາະ. ບໍ່ແມ່ນແຕ່ຄົນໄທ ຄົນລາວ ທົ່ວໂລກເລີຍ ເຂົາເຫັນວ່າ ເດັກນ້ອຍຄົນນີ້ ອັດທະຍາໄສດີ ຕ່າງໆນານາ. ໂອ້ຍ ເບິ່ງແລ້ວ ໂອ້ ເໝາະສົມຈະຢູ່ໃນຈຸດໆນີ້. ໂອ້ຍ ພາກັນຊຸກຍູ້ເດີນີ້ ຄືນ້ອງມັກຮ້ອງມັກລຳ ໂອ້ຍ ນ້ອງມີຄວາມສາມາດທາງດ້ານນີ້ ເຮົາຊຸກຍູ້ໄດ້ ເຮົາຊ່ອຍເຫຼືອໄດ້ ເຮົາກໍຊ່ອຍເນາະ ພີ່ນ້ອງເນາະ ແມ່ນບໍ່ລະ? ນ້ອງຂຶ້ນເວທີນັ້ນນີ້ ໂອ້ຍ ຜູ້ໃດຢູ່ໃກ້ກໍໄປສົ່ງໄປເຊຍນ້ອງເນາະ ປ້ອນສິບປ້ອນຊາວ ໃຫ້ກຳລັງໃຈນ້ອງ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເອີຍເນາະ ສຽງພິນສຽງແຄນບ້ານເຮົານີ້ແຫຼະ ສະແດງເຖິງຄວາມເປັນລາວ ເຖິງຄວາມເປັນຄົນອີສານເນາະ. ເຖິງຊິຢູ່ໄກສ່ຳໃດ ຖ້າໄດ້ຍິນສຽງພິນສຽງແຄນ ຄືບ່າວກ້ອງເວົ້າຫັ້ນແຫຼະ ກໍສະແດງວ່າເຮົານະຢູ່ພາກອີສານ ບໍ່ຢູ່ພາກອີສານກໍຄືຢູ່ລາວເນາະ ພີ່ນ້ອງເນາະ. ຖ້າໄດ້ຍິນສຽງພິນສຽງແຄນເນາະ ເວົ້າຈັ່ງຊີ້ຊະເນາະ ເພາະວ່າຫຼາຍຄົນນີ້ຮູ້ຢູ່ດອກເນາະວ່າ ຍິນສຽງພິນສຽງແຄນນີ້ ໂອ້ຍ ຄົນທາງນີ້ມາຈາກໃສນໍນີ້ ເອີຍ ມາຖາມຂ່າວຖາມຄາວກັນແລ້ວບັດຕານີ້ ແມ່ນບໍ່ພີ່ນ້ອງ? ຖ້າວ່າໄປຢູ່ໄກ ຢູ່ຊີກຄົນລະ ຂົ້ວໂລກຂອງເຮົາກໍໄດ້ເນາະ ຖ້າວ່າມີຄົນອີສານ ຄົນລາວທາງພຸ້ນ ເພາະວ່າລາວໄທເຮົາກໍບໍ່ແມ່ນຊິຢູ່ແຕ່ໃນປະເທດໄທ ປະເທດລາວເດ້ ຢູ່ກະຈາຍກັນຢູ່ ບາງຄົນກໍໄປໃຊ້ຊີວິດ ມີຄອບມີຄົວຢູ່ທາງພຸ້ນ, ບາງຄົນກໍໄປຫາເຮັດການເຮັດງານ ໄປຫາເອົາເງິນເອົາຄຳທາງພຸ້ນມາສ້າງບ້ານສ້າງເຮືອນໂຕເອງເນາະ ພີ່ນ້ອງເນາະ. ແລ້ວກໍນີ້ເຫັນພົບໝູ່ຄູ່ທາງພຸ້ນ ເປັນຄົນໄທ ຄົນອີສານ ຄົນລາວ ໂອ້ຍ ໄປພໍ້ທາງພຸ້ນກໍຢູ່ກິນນຳກັນ ມ່ວນຊື່ນ ເຕັ້ນໂຮແຊວໂຮລຳ ກໍໄດ້ຍິນສຽງພິນສຽງແຄນນັ້ນແຫຼະ ພີ່ນ້ອງເອີຍ. ເຮົາຢູ່ບ້ານບັດນີ້ເຮັດຈັ່ງໃດໄດ້ ຊິໄດ້ຊ່ວຍເຫຼືອ ສະໜັບສະໜູນນ້ອງ. ເອົ້າ ນີ້ພີ່ນ້ອງ ຄືເຮົາມາເບິ່ງເນາະ ຕິດຕາມຮັບຊົມນ້ອງ ກໍຄືບ່າວກ້ອງບອກໃຫ້ທ່ານຕິດຕາມຂອງນ້ອງ ຢາກເບິ່ງຄລິບນ້ອງແບບທາງຕົງເນາະ ພີ່ນ້ອງ ກໍຄືເຂົ້າໄປໃນຊ່ອງທາງຂອງບ່າວພູ ພີ່ນ້ອງ ຂຽນນະ ບ່າວພູເນາະ ພີ່ນ້ອງເນາະ ຂຽນພູເນາະ ພູ ສີວິໄລເນາະ ກໍຄືພິມເປັນຕົວໄທເນາະ ພີ່ນ້ອງເນາະ ຕົວໄທ ບ່າວກ້ອງກໍບໍ່ຄ່ອຍເກັ່ງປານໃດດອກ ແຕ່ພໍອ່ານໄດ້ຫັ້ນນະ ແຕ່ວ່າຂຽນນະບໍ່ຄ່ອຍເກັ່ງເນາະ ພີ່ນ້ອງເນາະ ແຕ່ກໍພໍຂຽນໄດ້ ແຕ່ວ່າບໍ່ຄ່ອຍເກັ່ງ ແຕ່ກໍພໍໄດ້ຢູ່ດອກເນາະ ພີ່ນ້ອງເນາະ. ເພາະວ່າກໍມີຫຼາຍໆຄົນເນາະ ພີ່ນ້ອງເນາະ ເພາະວ່າ FC ນ້ອງເບິດທັງນັ້ນແຫຼະ ທີ່ເອົາຄລິບຂອງນ້ອງມາເວົ້າສູ່ພີ່ນ້ອງຟັງ ແລ້ວກໍມາຣີແອັກຊັນແບບບ່າວກ້ອງນີ້ແຫຼະ ເພາະເຮົາກໍຊື່ນຊອບໃນການສະແດງຂອງນ້ອງ ນ້ຳສຽງຂອງນ້ອງທີ່ສະແດງອອກມາ ທີ່ເພິ່ນຂັບຮ້ອງອອກມາ ທີ່ເພິ່ນຮ້ອງເພິ່ນລຳອອກ ມັນເໜືອເດັກນ້ອຍ ນ້ອງເອີຍ ມັນເໜືອເດັກນ້ອຍ ສຽງນ້ອງເປັນຜູ້ໃຫຍ່ເກີນເນາະ ສຽງລຳສຽງຫຍັງຂອງນ້ອງເປັນຜູ້ໃຫຍ່ເລີຍເນາະ ເປັນຜູ້ໃຫຍ່ເລີຍ ເພາະວ່າ ໂອ້ຍ ຟັງແລ້ວມັນມ່ວນ ມັນມ່ວນເລີຍແຫຼະ ມັນມ່ວນ ເຮົາກໍຄົນໝໍລຳຢູ່ແລ້ວເນາະ ຄົນໝໍລຳຢູ່ແລ້ວ ມັກຟັງ ມັກໝໍລຳ ແຕ່ກີ້ແມ່ໃຫຍ່ທອງແປນນະ ແຕ່ກີ້ລາວລຳ ໂອ້ຍ ຈະແມ່ນມ່ວນ ຟັງນຳແມ່ໃຫຍ່ເດ້ແຕ່ກີ້ນະ ພີ່ນ້ອງເອີຍ ບ່າວກ້ອງນະ ເປັນຫຍັງຄືຮູ້ຈັກໝໍລຳເນາະ ຮູ້ຈັກໝໍລຳ ເຂົາເຈົ້າ ໝໍລຳຕໍ່ກອກຕໍ່ກອນ ເຂົາເຈົ້າລຳ ແຕ່ກີ້ນະ ບ້ານບ່າວກ້ອງນີ້ຈ້າງ ບາງເທື່ອຈ້າງໝໍລຳມາຈາກຝັ່ງໄທ ມີແຄນໂຕໜຶ່ງ ແລ້ວກໍມີຄົນຮ້ອນຄົນລຳເນາະ ຍິງຊາຍ ເຂົາເຈົ້າກໍຮ້ອງກໍລຳຄູ່ກັນ ແຍນໆ ລະແຍນໆ ລະແຍນ ຢູ່ໃນກາງບ້ານນີ້ແຫຼະ ພີ່ນ້ອງເອີຍ. ບໍ່ໄດ້ມີ ບ່າວກ້ອງທັນໃດ ບໍ່ໄດ້ມີຮ້ານມີຫຍັງເດ້ ແຄ່ເຂົາເຈົ້າເອົາກະພຸຍ ຫຼືເອົາໄມ້ສອງຂ້າງເນາະ ເອົາໄມ້ມາກາດຈັ່ງຊີ້ ພີ່ນ້ອງ ເອົາມາກາດຈັ່ງຊີ້ເນາະ ເອົາໄມ້ມາກາດຈັ່ງຊີ້ ແລ້ວເຂົາເຈົ້າຫາໄມ້ມາກາຍ ມາກາຍ ມາກາຍ ເອົາໄມ້ມາກາຍ ແລ້ວກໍຂຶ້ນໄປຫາເວທີ ເວທີນ້ອຍ ແຕ່ປານນັ້ນກໍຍັງມ່ວນ ພີ່ນ້ອງເອີຍ ປານນັ້ນກໍຍັງມ່ວນ ຄັນຍ້ອນວ່າຕອນເຮົາເປັນເດັກນ້ອຍ ພີ່ນ້ອງຄົງຊິນຶກພາບໄດ້ ຄັນພໍ່ໆແມ່ໆຄົນທີ່ເພິ່ນເຄີຍເຫັນເນາະ ເພິ່ນຄົງຊິນຶກພາບໄດ້ ເພາະວ່າຄົນທີ່ເພິ່ນຮ້ອງເພິ່ນລຳເປັນນີ້ ບໍ່ອົດຕາຍຊຸມື້ນີ້ ພີ່ນ້ອງເອີຍ ເພາະວ່າຊຸມື້ນີ້ຄືວ່າເຮົາຮູ້ນີ້ແຫຼະ ເຮົາມີສື່ໂຊຊຽວ ເຮັດສື່ໂຊຊຽວ ເວົ້າເລື່ອງປະສົບການຕັ້ງແຕ່ພໍ່ແຕ່ແມ່ເຄີຍຜ່ານມາ ໂອ້ຍ ໄປຮ້ອງໄປລຳ ຂ້າມຝັ່ງໂຂງໄປທາງພຸ້ນແຫຼະ ຖືວ່າຝັ່ງລາວໄປຂ້າມຝັ່ງໂຂງໄປທາງພຸ້ນແຫຼະ ໄປຮ້ອງໄປລຳຢູ່ຝັ່ງໄທພຸ້ນ ໄດ້ເງິນໄດ້ຄຳ ໂອ້ຍ ເປັນກ້ອນເປັນກຳມາເຮັດເຮືອນເຮັດຊານ ໂອ້ຍ ບາງຄົນມີຄວາມສາມາດ ແຕ່ວ່າບໍ່ມີເງິນມີຄຳກໍຫຼາຍເດ້ພີ່ນ້ອງ ບາງຄົນເປັນນັກດົນຕີ ເປັນນັກຮ້ອງນັກລຳຢູ່ດອກ ແຕ່ວ່າບາງຄົນກໍບໍ່ໄດ້ຄ່ອຍມີເດ້ພີ່ນ້ອງເອີຍ ຍ້ອນວ່າຫຍັງ ຍ້ອນວ່າບາງທີວຽກການງານມັນກໍບໍ່ໄດ້ຫຼາຍ ຄືງານສັງສັນຕ່າງໆນານາ ບາງຄົນເຂົາກໍ ນີ້ແຫຼະພີ່ນ້ອງ ຮູ້ຊິຮູ້ ເຂົາເຈົ້າກໍເປີດຕູ້ກິນປາຕອກປາຕີ້ກັນນະ ຫາໜ້ອຍໄດ້ແບບວ່າຊິຂຶ້ນເວທີ ໄປຮ້ອງໄປລຳ ເອີຍ ແຍນ ແຍນລະແຍນ ຄືແຕ່ກີ້ນະ ຍາກເດ້ປັດຈຸບັນນີ້ພີ່ນ້ອງເອີຍເນາະ. ນີ້ແຫຼະສິ່ງທີ່ເຮົາເຫັນເນາະ ໃນຕາມປັດຈຸບັນນີ້ ຕາມໃນລາວໃນຫຍັງກະຊຸມື້ນີ້ ຖ້າວ່າເຮົາເຫັນໃນໄທ ສ່ວນມາກເຫັນໃນໄທແຫຼະ ທີ່ເຂົາເຈົ້າຍັງອະນຸລັກວັດທະນະທຳ ສຽງພິນ ສຽງແຄນ ໝໍລຳຕ່າງໆນານາເນາະ ພີ່ນ້ອງເນາະ. ເຮົາເຫັນຝັ່ງໄທເນາະ ພີ່ນ້ອງເນາະ ເຫັນຕາມສື່ໂຊຊຽວນີ້ ຫຼືວ່າຝັ່ງລາວເຮົາກໍມີເນາະ ແຕ່ວ່າເຮົາອາດຊິບໍ່ໄດ້ເຫັນຕາມໂຊຊຽວ ຄືວ່າບາງຄົນເພິ່ນກໍບໍ່ໄດ້ຖ່າຍເນາະ ບາງຄົນເພິ່ນກໍບໍ່ໄດ້ຖ່າຍ ກໍອາດຊິມີຢູ່ພີ່ນ້ອງ ກໍບໍ່ໄດ້ວ່າກ້າວກ່າຍວ່າທາງບ້ານເຮົາບໍ່ມີເນາະ ກໍມີຄືກັນ ຜູ້ໃດກໍມັກຟັງສຽງພິນສຽງແຄນນີ້ແຫຼະພີ່ນ້ອງເອີຍ ນີ້ ເພາະວ່າມັນມ່ວນໃນໃຈ ພີ່ນ້ອງເອີຍ. ພີ່ນ້ອງບາງຄົນໄປຟັງສຽງໂຢໂຢນະ ຄືເພງສະໄໝນີ້ເປັນເພງທີ່ແບບ ບ່າວກ້ອງຟັງແລ້ວມັນແບບ ມັນຄືວ່າມັນຮຸນແຮງນະ ສຽງດົນຕີມັນຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳເນາະ ສຽງກະດອກກະເດື່ອງ ສຽງກີຕາຕ່າງໆນານາ ມັນບໍ່ຄືແຕ່ກີ້ຫັ້ນນະພີ່ນ້ອງ ມັນບໍ່ຄືແຕ່ກີ້. ແຕ່ກີ້ວ່າ ປຸງ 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 ປຸ ປຸງ ປຸງ ມັນກະແບບວ່າ ມັນກະຟັງແລ້ວມັນຄືເຮົານອນຢູ່ໄຮ່ຢູ່ນາເນາະ ສົມມຸດເນາະພີ່ນ້ອງເນາະ ຈິນຕະນາການໄປເດີ ນອນຢູ່ຖຽງໄຮ່ຖຽງນາ ວ່າເປັນຕາມ່ວນຕາເຊົາອີ່ຫຼີເນາະ ຢູ່ບ້ານເຮົາ ໂອ້ຍ ຟັງເພງຂຶ້ນ ໂອ້ຍ ເບິ່ງເຂົ້າ ແນມເບິ່ງເຂົ້າ ລົມພັດວອຍໆຢູ່ ໂອ້ຍ ຟັງເພງ ສາວຈັນກັງໂກບ ແມ່ນບໍ່ພີ່ນ້ອງ? ມ່ວນເດ້ແຕ່ກ່ອນນະ ແຕ່ກ່ອນ ແຕ່ກ່ອນ ນົນໜ້ານົນໜາວຕ່າງນານາ ເວົ້າກອງໃຫ້ຟັງ. ຄັນຍັງວ່າເປັນເດັກນ້ອຍກໍຍັງຟັງໄດ້ມ່ວນຢູ່ເດ້ພີ່ນ້ອງເອີຍ ລຸ້ນນັ້ນເນາະ. ແຕ່ວ່າມາຟັງດຽວນີ້ກໍຄືວ່າແຫຼະພີ່ນ້ອງ ມັນກໍຕາມຍຸກຕາມສະໄໝເນາະ ທັນສະໄໝໄປເລື້ອຍ ມັນກໍຄວາມພັດທະນາ ການແຕກຕ່າງນານາ ການທີ່ເປັນຢູ່ເນາະ ແມ່ພີ່ນ້ອງເນາະ ການເປັນຢູ່ຕ່າງໆນານາ ມັນກໍຊິປ່ຽນໄປ ການຮ້ອງການລຳ ທຳມາຫາກິນແຕ່ກີ້ກັບປັດຈຸບັນນີ້ກໍແຕກຕ່າງກັນຫຼາຍນະ. ແຕ່ກ່ອນເຂົາເຈົ້າບໍ່ໄດ້ວ່າຕ້ອງມີເງິນມີຄຳສຳຄັນຂະໜາດນັ້ນ ສົມວ່າເຂົາເຈົ້າເອົາລູກເອົາຜົວນີ້ນະ ແຕ່ກ່ອນເຂົາເຈົ້າຮັກກັນດ້ວຍໃຈເດ້ ບໍ່ໄດ້ວ່າເອົາເງິນເອົາຄຳມາຕັດສິນກັນ. ບາງຄົນຄ່າດອກຄ່າດອງກໍບໍ່ໄດ້ ແຄ່ເຮັດຕາມຮີດຄອງປະເພນີ ໝູ ງົວ ຄວາຍ ຕ່າງໆນານາ ເຂົາເຈົ້າບັດມີສັດລ້ຽງຕ່າງນານາເດ້ແຕ່ກ່ອນເນາະ ພີ່ນ້ອງເນາະ. ຄືມາປັດຈຸບັນນີ້ຕ້ອງເອົາເງິນເອົາທອງມາກອງໄວ້ຂ້າງໜ້າເລີຍ ຈັ່ງໄດ້ເປັນຄອບເປັນຄົວໄດ້ໄດ໋ພີ່ນ້ອງເອີຍ. ເພາະວ່າແຕ່ກ່ອນນະ ເຂົາເຈົ້າຮັກກັນແພງກັນ ໂອ້ຍ ມາເຮັດມາສ້າງເອົານຳກັນ. ຊຸມື້ນີ້ຕ້ອງເອົາເງິນມານອນ ຕ້ອງມາເງິນມານອນຖົງພໍ່ແມ່ໄວ້ໄດ໋ເນາະ ຄ່ານ້ຳນອກນ້ຳນົມເພິ່ນວ່າໄດ໋ນະ ປະມານນີ້ແຫຼະພີ່ນ້ອງ. ກ່ອນຊິໄປເຮັດໄປສ້າງອີ່ຫຍັງ ເທື່ອເອົາເງິນໃນກ້ອນນີ້ ບາງທີເຮົາກໍບໍ່ໄດ້ໄດ້ຊ້ຳເງິນໃນກ້ອນນີ້ ມີແຕ່ວ່າຢູ່ນຳພໍ່ນຳແມ່ ແລ້ວກໍຈັ່ງເຮັດຫາເອົາໃໝ່ ນີ້ໄປແຮ່ງຍາກລຳບາກກວ່າເກົ່າເດ້ພີ່ນ້ອງເອີຍ. ເອົ້າ ປະມານນີ້ເນາະພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງ FC ນ້ອງທິດາລາວເນາະ ຝາກຕິດຕາມບ່າວກອງ ລ້ານນາໜອງໂດນແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆພີ່ນ້ອງຄັບ.